ເນາະ ນຳກອງການກຸສົນເຮົາທີ່ໄດ້ກິນໄດ້ສ້າງທານເນາະ ນຳພໍ່ແມ່ຄູບາອາຈານເຮົາເນາະ ມື້ສຸດທ້າຍ ມື້ທີ່ສ້າງນ້ຳນອງເນາະ ອັນນີ້ແຫຼະເປັນມື້ວາລະໂອກາດ ເປັນມື້ອະວະສານເນາະ ກໍມື້ອື່ນກໍຊິບໍ່ໄດ້ພົບໜ້າພໍ້ຕາເຮົາເນາະ ແຕ່ວ່າມື້ນີ້ພໍ່ແມ່ຄູບາອາຈານເຮົາກໍຊິໄດ້ຢູ່ຄຽງກັນກັບ ປ່ຽນເບີເຊັນນະ ປ່ຽນຢູ່ໃດ ເຮົານີ້ແຫຼະ ເຮົາມາຮ່ວມສ້າງນ້ຳກະທຳບຸນ ໃນການກິນການທານ ເປັນບາດທານ ເຮົາກໍມີການໃຫ້ການໄດ້ ກໍຄືການແບ່ງປັນເນາະ ໃຫ້ວັດຖຸສິ່ງຂອງ ໃຫ້ນຳທີ່ມີສິ່ງບໍລິສຸດ ໃຫ້ນຳພໍ່ແມ່ຄູບາອາຈານເຮົາ ເອົາໄອ້ຕົວເອົາແມ່ນເຮົາ ເນາະ ເຊື່ອຊິໄປຮອດພໍ່ເຖົ້າ ເຂົາຊິບໍ່ເລີກກ່ອນ ທີ່ດ້ອຍໂອກາດ ເນາະ ໃຫ້ໄດ້ຮ່ວມ ຄົນຫຼາຍແທ້ຫຼາຍວ່າພຸ້ນນະ ຮັບການກິນການທານ ເນາະ ສ້າງເພີ່ມບຸນ ເພີ່ມປັນຍາ ເພີ່ມບາລະມີທຳ ເນາະ ນຳການກິນການທານ ກໍເພື່ອຊົມຈະເລີນພອນໄດ້ເນາະ ກໍຖືວ່າເນາະ ເປັນມື້ສຸດທ້າຍໃນການນ້ອມກາບໄຫວ້ ແລະ ນະມັດສະການອົງໃຫຍ່ພະທາດຫຼວງຂອງເຮົາເນາະ ຫຼືວ່າການສະເຫຼີມສະຫຼອງ ໄວ້ອອກມາແລ້ວ ເນາະ ກໍຖືວ່າມີຄວາມສຳເລັດໄປ ເສັດສິ້ນໄປເນາະ ກໍໄດ້ມີແຕ່ທາງສັດທາເອົາຕົນຍາດຢ່າງເຮົາ ເພາະວ່າໄດ້ນຳເອົາໂທລະສັບມາຖ່າຍ ບາງຄົນກໍເປັນມາໄລຟ໌ສົດ ບາງຄົນກໍໄດ້ເປັນ ປະກາດຫາໝູ່ຊື່ມີນາກັບ ອັນນ່າ ມາລີ ມາລີນາ ເທົ່າໃດ? ບ້ານບົວພ້າວ ໃຫ້ມາຫາໝູ່ ມີນາຫຍັງແດ່ນີ້? ຢູ່ບ່ອນຕິບເຂົ້າໃຫຍ່ ປະກາດອີກທີໜຶ່ງເນາະ ນາງມີນາ ອັນລາຄາດຽວຫວາ? ເນາະ ບ້ານບົວພ້າວ ໃຫ້ມາຫາໝູ່ຢູ່ ອັນນ່າ ບ່ອນຕິບເຂົ້າໃຫຍ່ເນາະ ມາຫານາງນ້ຳເພັດເດີ ຂໍປະຊາສຳພັນ ນາງນ້ຳຊັບເນາະ ບ້ານກ້ວຍແດງ ມາຫາໝູ່ຢູ່ທີ່ຖາມນີ້ເດີ ຂໍປະຊາສຳພັນເນາະ ນາງນ້ຳຊັບ ບ້ານກ້ວຍແດງ ມາຫາໝູ່ຢູ່ທີ່ຖາມກຳມະການແດ່ ມາຫານາງໂບ້ເນາະ. ເຮົາມາຮ່ວມສ້າງບຸນ ມາຮ່ວມກິນຮ່ວມທານ ຮ່ວມສ້າງຮ່ວມສາບຸນກັບນ້ອງປູເດີ ເອົາ ປະກາດຫານາງນ້ຳຊັບ ບ້ານກ້ວຍແດງ ມາຫາໝູ່ ຄືນາງໂບ້ ຢູ່ທີ່ຖາມກຳມະການຂອງພວກເຮົານີ້ເດີ. ເຮົາໄດ້ຕັ້ງຈິດຕັ້ງໃຈ ໄດ້ຕັ້ງໃຈມາແຕ່ບ້ານ ແລ້ວມາແລ້ວກໍໄດ້ມາ ໂອເຄ ໜົມຈ້ອງໜຶ່ງເດີ ເຈົ້າເທົ່າໃດ? ເອົາໄວ້ໄປຊື້ຊູຊິເນາະ ເອົາກາເຟບໍ່? ກາເຟ ເອົານ້ຳກ້ອນ ເອົາອອກອີກກ່ອນ ຫຼາຍ